ຄົນໃຈດີມີຄວາມສຸກບໍ່ທຸກເສົ້າ ເພາະຄົນເຮົາເມື່ອໃຈຮູ້ຢູ່ໄດ້ງ່າຍ. ງາມທີ່ໃຈຄົງທົນຢູ່ຄູ່ຕົວກາຍ ປະເສີດຫຼາຍໃຈເປັນຊັບບໍ່ອັບຈົນ. ກໍເປັນອີກວັນໜຶ່ງໃນຍາມເຊົ້າເນາະ ທ້ອງຟ້າຮຸ່ງອະລຸນໃນວັນໃໝ່ ກໍເຊັ່ນເກົ່າເຊັ່ນເຄີຍ ຄົນເຮົາເມື່ອມີລົມຫາຍໃຈກໍຕ້ອງຕື່ນມາລຸກຈາກທີ່ນອນ ມາສູ້ກັນຕໍ່ຊີວິດກັບການເດີນທາງ. ທ່າມກາງສຽງເລໄລໄກ່ຂັນ ທຸກທີ່ທຸກບ່ອນ ກະເຂົ້າສູ່ວັນໃໝ່ ເຮັດຫາ ຄົນເຮົາກະຕ່າງຄົນກະຕ່າງສູ້ກັນ. ເຮົາຢູ່ໃນໂລກຄວາມເປັນຈິງ ຢູ່ກັບລົມຫາຍໃຈທີ່ຍັງ ສະນັ້ນ ປາສະຈາກບໍ່ໄດ້ຄືການດີ້ນລົນ ການທຳມາຫາກິນ. ເມື່ອຄົນເຮົາມີຄວາມຮັກ ຮັກຄອບຮັກຄົວ ຮັກສິ່ງຂອງ ຮັກບ້ານຮັກເຮືອນ ຮັກເຜົ່າພັນ ລົມຫາຍໃຈກະພາຕື່ນຈາກທີ່ນອນ ຈາກຫຼັບຝັນທີ່ງຽບສະຫງັດ ໃນເວລາທີ່ເອີ້ນວ່າພັກຜ່ອນ ວັດຈັກໂລກກັບຄວາມເປັນຈິງ. ຈາກນັ້ນພໍມື່ນຕາມາກໍສູ້ໆກັນຕໍ່ ກໍຫວັງວ່າຫຼາຍຄອບຫຼາຍຄົວ ຫຼາຍທີ່ຫຼາຍບ່ອນ ກໍຄົງຈະໄດ້ຮັບແຕ່ສິ່ງດີໆເຂົ້າມາໃນຊີວິດ ເພາະວ່າຄົນເຮົາມີໃຈ. ຄົນໃຈດີມີຄວາມສຸກບໍ່ທຸກເສົ້າ ເພາະຄົນເຮົາເມື່ອໃຈຮູ້ຢູ່ໄດ້ງ່າຍ. ງາມທີ່ໃຈຄົງທົນຢູ່ຄູ່ຕົວກາຍ ປະເສີດຫຼາຍໃຈເປັນຊັບບໍ່ອັບຈົນ. ອັນນີ້ກະເອົາເລື່ອງໃຈມາເລົ່າມາເວົ້າໃຫ້ກັບທ່ານທີ່ຕິດຕາມ. ກໍຂໍອະນຸຍາດນັກປາດຄູອາຈານ ຜູ້ຮຽນຮູ້ ດ້ວຍຄວາມຮັກດ້ວຍເຄົາລົບ ທ່ານຜູ້ຕິດຕາມຟັງ. ເຈດຕະນາຫຼັກຂອງຜູ້ຂ້າກໍຄືມີສ່ວນກັບສັງຄົມ ກັບເພື່ອນມິດ ກັບຄົນທີ່ອ້ອມຂ້າງ. ຄົນເຮົາກໍບໍ່ຕ່າງຫຍັງກັບສັດສາວາສິ່ງ ດີ້ນລົນກັນເນາະ ເຊັ່ນ ໝູໝາກາໄກ່ ຂວັດເຂຍ ຊອກທຳມາຫາກິນ. ຄົນເຮົາກະເຊັ່ນດຽວກັນ ແຕ່ມະນຸດເຮົາກະເປັນມະນຸດທີ່ປະເສີດ ເປັນຜູ້ທີ່ມີຄວາມຮູ້ ສະຫຼາດຫຼັກແຫຼມ ກະດັ່ງກັບເສັ້ນທາງນີ້ລະ. ເມື່ອມີເສັ້ນທາງ ເຮົາກໍຕ້ອງກ້າວຕໍ່ໄປ. ແຕ່ຄົນເຮົາກໍຕ້ອງເປັນເຊັ່ນກັບດິນ ເຊັ່ນກັບທ້ອງຟ້າໃຫ້ໄດ້ ເພາະວ່າໂລກນີ້ກວ້າງໃຫຍ່ ດິນນີ້ຍາວໄກ. ເຮົາຕ້ອງເປັນດັ່ງດິນດັ່ງທ້ອງຟ້າ ເພື່ອ ພື່ອຫຍັງ? ເພື່ອເຮົາຈະໄປເຖິງເປົ້າໝາຍ. ແລ້ວກະຕ້ອງເປັນດັ່ງນ້ຳ ດັ່ງລົມ. ຖ້າເຮົາເປັນດັ່ງນ້ຳດັ່ງລົມ ເຮົາກໍຊິມີຄວາມເຢັນໃນຮ່າງກາຍ. ເພາະວ່າສັດຕູຫຼັກໆກໍຄືໝາກຫົວໃຈ. ໃຈນຳເຊິ່ງຄວາມສຸກ, ໃຈນຳເຊິ່ງບັນຫາ. ເມື່ອຄົນເຮົາມີຄວາມຮັກຢູ່ໃນໃຈ, ເມື່ອເອົາໃຈເປັນທີ່ຕັ້ງ, ສັດຕູຫຼັກກໍຄືໂຕເຮົາເອງ. ຄັນຖ້າເຮົາມີໃຈດີ, ໃຈກວ້າງ, ໃຈງາມ, ໃຈໂອບເອື້ອອາລີ, ຄວາມສຸກກໍບໍ່ເກີດ. ເພາະວ່າຮ່າງກາຍເຮົາ, ຕົນໂຕ, ອະໄວຍະວະທັງສ່ວນ, ທຸກສ່ວນທີ່ມີ ກໍລ້ວນແລ້ວແຕ່ຮັກສາດ້ວຍໃຈ. ການທີ່ສ້າງດີ ເຮັດບາບ ກໍຍ້ອນໃຈ, ຍ້ອນການບັງຄັບຈິດໃຈ. ເມື່ອໃຈມີຄວາມຮັກ ມັນກໍຊິຫຼຸດຜ່ອນເລື່ອງກິເລດ. ດັ່ງພະພຸດທະເຈົ້າເພິ່ນກໍໄດ້ສອນ ຫຼາຍນັກປາດອາຈານ, ຫຼາຍເພິ່ນຜູ້ທີ່ມີຄວາມຮູ້ຄວາມຫຼັກ ກໍໄດ້ຍົກບັນຫາເລື່ອງໃຈຫຼາຍປັດໄຈ. ແຕ່ຄົນເຮົາມັນກະຄືດັ່ງຮູ້ ໃນເມື່ອທີ່ມາມັນບໍ່ຄືກັນເດ້. ບາງທ່ານເກີດມາສົມບູນ, ຄອບຄົວ ສ້ອຍແຫວນເງິນທອງ, ວັດຖຸປັດໄຈສິ່ງອ້ອມຂ້າງ, ດິນດອນຕອນຫຍ້າ, ຄວາມພ້ອມ, ບ້ານໃຫຍ່ເຮືອນງາມ. ບາງຄອບຄົວ, ບາງທ່ານ, ບາງຄົນກໍເກີດມາຂາດ, ແຕ່ກະທຸກສິ່ງຢ່າງຄົນເຮົາກະລ້ວນແລ້ວແຕ່ຂາດກັນໝົດ, ທຸກຄົນຂາດຄືກັນໝົດ, ບໍ່ມີໃຜແຕກຕ່າງກັນ. ພາບທີ່ເຮົາເຫັນ ທີ່ເຮົາວ່າດີວ່າງາມ, ທີ່ເຮົາສຳຜັດແຕະຕ້ອງໄດ້ ເຫັນດ້ວຍຕາ ຂອງຄວາມທີ່ວ່າໂກ້ຫຼູ ເດັ່ນດີ ຮັ່ງມີ ບາງຄົນດ້ວຍຊັບ ມັນກໍຄືພາບ. ແຕ່ໃນຄວາມເປັນຈິງແລ້ວ ເຮົາກໍມາຈາກທີ່ດຽວກັນ, ມາຈາກການບໍ່ມີຫຍັງ, ພຽງແຕ່ຕ່ອງໂສ້ທີ່ຕິດຕົວກາຍມາໃນມື້ແລກ ກະໄດ້ຖືກຕັດບັ່ນທອນອອກ. ໂລກນີ້ມັນໜ້າຢ້ານ, ໂລກນີ້ມັນສັບສົນ. ສະນັ້ນຄົນເຮົາກ່ອນຈະເກີດມືນຕາເບິ່ງໂລກມານີ້ ມີຄວາມຢ້ານກົວແຕ່ມື້ແລກທີ່ອອກມາ. ແຜດສຽງຮ້ອງລຳພັນດັງກ້ອງ, ຫູຕາຫຼັບ, ບໍ່ກ້າມືນເບິ່ງໂລກ. ເມື່ອອອກມາຈາກຄັນແມ່ ມື້ທຳອິດແລກໆ ໃນວິນາທີນັ້ນ ເອົາຄວາມຢ້ານມາ, ເອົາຄວາມລຳບາກມາລະ, ບໍ່ມີຫຍັງ, ເສື້ອຜ້າຫໍ່ກາຍ. ແຕ່ພໍມື້ຈະຈາກໂລກນີ້ໄປກໍເຊັ່ນດຽວກັນ, ບໍ່ມີຫຍັງ, ເປັນນ້ຳລົມໄຟ. ຈາກທີ່ເຮົາມີກຳລັງວັງຊາ, ຈາກທີ່ເຮົາມີສັກ, ພໍມື້ທີ່ລ່ວງໂລຍກໍເປັນເຖົ້າທຸລີເຖົ້າຖ່ານ, ເປັນດັ່ງກັບຝຸ່ນລະອອງທີ່ລົມທີ່ເຍືອກເຢັນພັດມາໃຫ້ແຕະຕ້ອງຮ່າງກາຍເຮົາ. ສະນັ້ນລະ ຄົນເຮົາມັນກະບໍ່ຕ່າງກັນ, ສິດສະເໝີພາບກັນ. ພໍແຕ່ວ່າພັນທະແບກຫາບຂອງແຕ່ລະຄົນ ກໍຕ້ອງປົກປ້ອງໂລກນີ້ດ້ວຍກັນ, ສ້າງຄວາມດີ ກໍຄືເອົາໃຈສ້າງ. ການທີ່ຫຸນຫັນພັນແລ່ນ, ການທີ່ໂມໂຫຮ້າຍ, ການທີ່ສ້າງກໍ່ບັນຫາໃຫ້ກັບຄົນອື່ນ ກໍຄືດັ່ງສ້າງໃຫ້ກັບຕົວເອງເນາະ. ເພາະວ່າຮ່າງກາຍພາຍນອກຕ້ອງການມິດ, ຕ້ອງການສິ່ງອົບອຸ່ນມາຕຸ້ມ ມາສຳຜັດ. ຄັນໃນເມື່ອເຮົາທຳລາຍຄົນອື່ນ ກໍເຊັ່ນກັບທຳລາຍຕົວເຮົາເອງ. ທຳລາຍຕົວເຮົາເອງ. ສະນັ້ນເຮົາຈຶ່ງເອົາໃຈໃສ່ໃຈ ໃຫ້ໃຈມີຄວາມທຸ່ນທ່ຽງ, ມີການໃຫ້, ການໃຫ້ກໍຕ້ອງໃຫ້ດ້ວຍໃຈ, ຈະເປັນເຂົ້າຂອງເງິນທອງ ຈະໃຫ້ກໍຕ້ອງໃຫ້ດ້ວຍໃຈ, ຈະຮັບກໍຕ້ອງຮັບດ້ວຍໃຈ. ສະນັ້ນ ບາງທ່ານບາງທີກະຈົ່ມເວົ້າ, ການທີ່ຈະທຳໃຈນີ້ ມັນທຸກຄົນກໍເວົ້າໄດ້, ທຸກຄົນກໍເຮັດໄດ້, ແຕ່ມັນກໍເປັນການຍາກ, ຍາກໃນເມື່ອເຮົາບໍ່ເຫັນໃຈເດ້, ຍາກໃນເມື່ອເຮົາບໍ່ເຂົ້າໃຈ. ອົງປະກອບມັນກໍຄືການຍາກ, ຍາກຍ້ອນເຮົາຈັບແຕະຕ້ອງບໍ່ໄດ້. ໃຈນີ້ເປັນທີ່ດີງາມ, ໃຈນີ້ເປັນສິ່ງທີ່ລະອຽດ, ເພາະວ່າໃຈໄດ້ຊ່ອນຢູ່ພາຍໃນ. ໃຈນີ້ສາມາດບັງຄັບບັນຊາ, ສາມາດຜ່ອນເບົາຄວາມໂກດ, ຄວາມໂມໂຫຮ້າຍ. ແຕ່ໃຈເປັນສິ່ງທີ່ບໍລິສຸດທີ່ສຸດ, ຊ່ອນຢູ່ທາງໃນ. ສະນັ້ນຄົນເຮົາຈຶ່ງຮັກໃຈ, ເອົາໃຈໃຫ້ ໃນການທຳມາຫາກິນ, ໃນການເຮັດສ້າງ. ເມື່ອມີໃຈຮັກກໍຕ້ອງມີສະຕິ, ໃຈຮັກໃຈໃຫ້. ການທີ່ເຮົາໃຫ້, ໃຫ້ດ້ວຍຄວາມພໍດີກໍເປັນສິ່ງທີ່ດີກັບໂຕເຮົາ. ຄັນໃຫ້ບໍ່ພໍ ກໍເປັນສັດຕູຕໍ່ໂຕເຮົາ. ຄັນໃຫ້ຫຼາຍເກີນໄປ ກໍເປັນສັດຕູຕໍ່ໂຕເຮົາ. ໃນເມື່ອໃຈເຮົາຫຼັກໆ ກໍຄືມີຄວາມຮັກ. ຄັນມີຄວາມຮັກ ມັນກໍມີສັດຕູ, ມີຄູ່ແຂ່ງ. ສະນັ້ນ ເຮົາຈະໃຫ້ຈັ່ງໃດໃຫ້ມີຄວາມສຸກ? ໃຫ້ດ້ວຍການບໍ່ຕ້ອງການຜົນຕອບແທນ, ໃຫ້ດ້ວຍການຫວັງຜົນປະໂຫຍດ. ອັນນີ້ມັນກະຈົ່ງຕຶກຕອງຄິດພິຈາລະນາ, ກະເຊັ່ນດຽວກັບເຮົາໃຫ້ທານນີ້ລະ. ໃຫ້ທານ ຄັນເຮົາບໍ່ມີອັນຊິກິນຢູ່ແລ້ວ ກໍໄປໃຫ້, ຄັນໃຫ້ແລ້ວມັນກໍເກີດກິເລດ. ກິເລດຄືແນວໃດ? ກິເລດກໍຄືຄວາມຫວງແຫນ, ຄືຄວາມຄິດ, ໃຈບໍ່ສະຫງົບເດ້. ສະນັ້ນຕ້ອງໃຫ້ຢ່າງມີສະຕິ. ຄົນເຮົາຄັນເກີດມີການໃຫ້, ເກີດມີການຮັກ, ມັນກໍມີຄູ່ແຂ່ງ, ມີຄູ່ແຂ່ງ, ມີສັດຕູ. ສະນັ້ນປາສະຈາກບໍ່ໄດ້. ສະນັ້ນຈົ່ງມີສະຕິ. ການເດີນທາງ, ການໄປໃກ້ໄປໄກ, ໃຊ້ຍານພາຫະນະ ກໍລ້ວນແລ້ວແຕ່ເອົາໃຈ. ໃຈເປັນຜູ້ບັງຄັບບັນຊາ. ໃຈມີຄວາມຢາກ, ຢາກຈະໄປ, ຢາກຈະຢຸດ, ຢາກຈະຈອດ, ຢາກຈະໄວ, ຢາກຈະຊ້າ. ສະນັ້ນໃຈເຢັນໆ, ໃຈເຢັນໆທຸກທ່ານ. ມີສະຕິຢູ່ກັບໃຈໃຫ້ມັນມີຄວາມສຸກ. ຖ້າເຮົາຢູ່ກັບໃຈມີຄວາມສຸກ, ມັນຈະບໍ່ໄດ້ເລືອກບ່ອນເລືອກທີ່, ມັນຈະມີຄວາມພໍດີ. ໃຈເຢັນໆ, ໃຈດີໆ, ໃຈງາມໆ. ໃຈກໍຄືຈົ່ງຄົ້ນໃຈໃຫ້ພົບ ນຳມາ ເຊິ່ງຄວາມສຸກທີ່ແທ້ຈິງ. ແຕ່ວ່າເຮົາຕ້ອງຫາໃຫ້ເຫັນ ຄົ້ນໃຫ້ພົບ. ເມື່ອຄົ້ນໃຫ້ພົບແລ້ວລະ ມັນກະຊິເວົ້າໄດ້ວ່າເຫັນທຳເນາະ ເຫັນທຳ. ການທີ່ໃຝ່ຫາ ການທີ່ຕ້ອງການ ກະບໍ່ມີວ່າວັນສິ້ນສຸດຂອງຄົນເຮົາດອກ. ໃນເມື່ອເສື້ອຜ້າໜ້າແພອອກແບບ ມີຖົງຊ້າຍຖົງຂວາ ຖົງຫຼັງຖົງໜ້າ ລ້ວນແລ້ວແຕ່ປິ່ນປາກຂຶ້ນທ້ອງຟ້າ ກະຕ້ອງການຮັບເອົາສິ່ງທີ່ມີຄ່າ ສິ່ງທີ່ໂຕມີຄວາມພໍໃຈ. ສະນັ້ນ ຈະໄດ້ຫຼືຈະເສຍ ຈະມີຫຼືຈະທຸກ ກະຕ້ອງໃຫ້ໃຈດີໃຈງາມໄວ້. ຄັນໃຈດີໃຈງາມແລ້ວ ເຮົາຈະຢູ່ໃນສະພາບຈັ່ງໃດກະມີຄວາມສຸກ. ສັດຕູນີ້ບໍ່ແມ່ນໄກໂຕຕົວເອງ, ສັດຕູກະຢູ່ກັບທີ່ໃຈຕົວເອງ, ຢູ່ກັບໃກ້ໆຕົວເອງ, ຮ່າງກາຍຕົວເອງລະເປັນສັດຕູຫຼັກ. ກະຄວນລະວັງ, ລະວັງໄວ້. ຄາຖາດີກະທ່ອງມາຈາກໃຈ, ທ່ອງມາຈາກໃຈ. ບໍ່ມີຄາຖາໃດທີ່ຈະເສກເຂົ້າມາແລ້ວຈະເປັນຊັບ. ບໍ່ມີຄາຖາໃດທີ່ວ່າຈົນທຸກຍາກລຳບາກ ຈະຈົມແລ້ວຈະໄດ້ຈະດີ. ມີແຕ່ຄາຖາໃຈ ຈົມແລ້ວໄດ້ໂລດ. ຄາຖາໃຈນີ້ຈົ່ມ ໃຫ້ຜ່ອນອາລົມຄວາມຮ້າຍ ກະຜ່ອນລົງໄດ້ທີ່ໃຈ. ໃຫ້ເກີດການທຳລາຍຕົວເອງກະຢູ່ທີ່ໃຈ. ການທີ່ທຳລາຍຕົວເອງ, ການທີ່ແຂວນຄໍ, ການທີ່ທຳລາຍຕົວເອງ, ເອົາຊີວິດຕົວເອງດັບ, ຕາຍຈາກໂລກນີ້, ຫວັງກັບຈະຫວິດພົ້ນທຸກ ໄປບ່ອນທີ່ສະບາຍ. ບ່ອນທີ່ໄປກະບໍ່ມີໃຜເຄີຍໄປ, ບໍ່ມີໃຜເຄີຍເຫັນ. ມັນກະເປັນເລື່ອງມະໂນ. ສຸກແທ້ຈິງບໍ່? ດີແທ້ຈິງບໍ່? ສະນັ້ນ ເຮົາຢູ່ເປັນມະນຸດ, ເກີດມາເປັນມະນຸດ, ມີອະໄວຍະວະທີ່ຄົບຖ້ວນ, ມີຮ່າງກາຍທີ່ສົມບູນ, ມີໃຈທີ່ປະເສີດ. ເຮົາທຸກຄົນກະຕ້ອງຢູ່ກັບໃຈ, ຢູ່ໃຫ້ມີຄວາມສຸກ. ຢູ່ໃຫ້ມີຄວາມສຸກ, ເພາະວ່າໃຈຈະພາລະໄປເບິ່ງໂລກທີ່ກວ້າງໃຫຍ່, ເບິ່ງຄວາມຈະເລີນສີວິໄລຂອງນານາປະເທດ. ໂລກນີ້ແສນກວ້າງໄກ, ສຸດທີ່ສວຍງາມ. ມັນເປັນໄປບໍ່ໄດ້ດອກ ຖ້າເຮົາສິ້ນຊີວິດໄປ, ເຫຼືອພຽງແຕ່ກະດູກເຖົ້າຖ່ານ, ກະບໍ່ຕ່າງຫຍັງກັບຝຸ່ນລະອອງ ທີ່ຈະນຳມາສູ່ຄວາມສຸກໃນການພາກພາຍໜ້າ. ສະນັ້ນ ເຮົາຈົ່ງມາເອົາໃຈໃສ່ຮັກໃຈ ຕອນທີ່ເຮົາມີຊີວິດຢູ່, ຕອນທີ່ເຮົາມີຄອບຄົວ, ມີພີ່ນ້ອງ, ມີເຜົ່າພັນ ທີ່ຢູ່ອ້ອມຕົວກາຍຂອງເຮົາເອງ. ສະນັ້ນ ເຮົາຈົ່ງສ້າງໃຈຂຶ້ນມາ, ປົວໃຈ, ບໍ່ໃຫ້ໃຈໄດ້ຮັບຄວາມລຳບາກ, ໃສ່ໃຈ ການຮຽນຮູ້ ການເຂົ້າໃຈ ການປະຕິບັດທຳ ການທີ່ໄດ້ມາເຊິ່ງຊັບ ການທີ່ໄດ້ມາເຖິງມິດທີ່ດີ ການທີ່ໄດ້ມາຄອບຄົວ ຄູ່ຊີວິດທີ່ດີ ທີ່ມີຄວາມພຽບພ້ອມ ກະລ້ວນແລ້ວແຕ່ໃສ່ໃຈ ເອົາໃຈ ຄິດພິຈາລະນາກັນທັງນັ້ນ. ຖ້າເຮົາຮູ້ຕົວກາຍເຮົາໄດ້ຮັບຄວາມລຳບາກ ຖ້າເຮົາຮູ້ຕົວກາຍເຮົາຕົກຢູ່ໃນບັນຫາທີ່ເອົາປຽບເອົາລັດ ເຮົາບໍ່ມີຄວາມສົມຫວັງ ບໍ່ມີຄວາມຍຸຕິທຳ ເຮົາກະລອງມັນຢູ່ກັບໃຈ ລອງຢູ່ກັບໃຈ ປຶກສາໃຈ ໃຈກໍຈະບອກເຮົາວ່າ ເຮົາມີຄວາມພ້ອມແລ້ວບໍ່? ເຮົາມີຄວາມຮູ້ແລ້ວບໍ່? ເຮົາເຮັດຖືກແລ້ວບໍ່? ການເດີນທາງເຮົາມາເຖິງຈຸດໝາຍ ມັນສົມທີ່ຢູ່ຈຸດນັ້ນແລ້ວບໍ່? ສະນັ້ນຈຶ່ງປຶກສາໃຈ ປຶກສາໃຈເບິ່ງ ງຽບ ເພາະວ່າໃຈນີ້ຕ້ອງການຄວາມສະຫງົບເດ້. ເມື່ອໃຈສະຫງົບກໍຕ້ອງເກີດປັນຍາ. ໃຈຕ້ອງການຢູ່ກັບຕົວກາຍຂອງມະນຸດ ຂອງຄົນເຮົາ ຂອງເຈົ້າຂອງໃຈ ຢ່າງງຽບສະຫງັດ. ສະນັ້ນ ເກີດບັນຫາກັບເຮົາທຸກສິ່ງຢ່າງຂຶ້ນມາ ບໍ່ໄດ້ດັ່ງຄິດ ສິ່ງທີ່ຕ້ອງການມາ ເຮົາກໍຕ້ອງມາຢູ່ກັບໃຈ ຕັ້ງສະຕິ ຄິດພິຈາລະນາຢູ່ກັບໃຈ ແລະເຮົາຊິຮູ້ ຖ້າຫາກໃຈສະຫງົບແລ້ວ ຮູ້ຂຶ້ນມາທັນທີທັນໃດ. ຄັນໃຈເຮົາບໍ່ສະຫງົບ ຕົວກາຍເຮົາຄິດຢູ່ໃນສະໝອງສະເໝີວ່າ ສິ່ງທີ່ເຮົາສູນເສຍໄປ ບໍ່ຮູ້ເຫດຮູ້ຜົນ. ຖ້າເຮົາບໍ່ມີໃຈໄປນຳ ຖ້າເຮົາບໍ່ປຶກສາໃຈ ມັນກໍຍາກ ຍາກທີ່ຈະປະສົບຜົນສຳເລັດ. ສະນັ້ນຈຶ່ງວ່າໃຫ້ດ້ວຍໃຈ ໃຫ້ດ້ວຍໃຈ ສຳຜັດດ້ວຍໃຈ ຈະປະເສີດ. ໃຈກໍ່ເກີດບັນຫາ ໃຈກໍ່ເກີດຄວາມສຳເລັດ. ຄວາມຮັກໃນຄອບຄົວ ສິ່ງທີ່ໃກ້ໂຕທີ່ສຸດ ກໍລ້ວນແລ້ວແຕ່ໃຈທຳລາຍ ລ້ວນແລ້ວແຕ່ໃຈໃຫ້ຄວາມສຸກ. ເພາະວ່າເວລາຄົນເຮົາຢູ່ຮ່ວມກັນໃນຄອບຄົວ ຢູ່ຮ່ວມໃນຄົນຫຼາຍໆນີ້ ມັນຈະມີຫຼາຍດວງໃຈເດ້ ມີຫຼາຍດວງໃຈ. ໃນເມື່ອແຕ່ລະດວງໃຈບໍ່ມີຄວາມສະຫງົບ ບໍ່ມີຄວາມທີ່ໝັ້ນຄົງ ມັນກໍສຳຜັດກັນ ລະບາຍກັນ ກະແທກແດກດັນກັນ ກໍເລີຍກໍ່ເກີດເປັນມານ. ກໍອັນນັ້ນແຫຼະ ມານທີ່ໃກ້ໂຕຕົວເອງລະ ຜູກມິດດ້ວຍໃຈ ຜູກມິດດ້ວຍໃຈ ກໍຄືການໃຫ້ ການໃຫ້ ໃຫ້ການປຶກສາ ໃຫ້ຄວາມຄິດຄວາມອ່ານ ແລກປ່ຽນເຊິ່ງຄວາມຮູ້ເຊິ່ງກັນແລະກັນ ກໍຄືເອີ້ນວ່າຜູກມິດດ້ວຍໃຈ. ຜູກມິດດ້ວຍໃຈນີ້ບໍ່ແມ່ນວ່າໃຫ້ດ້ວຍຊັບ ບໍ່ແມ່ນວ່າຂ້ອຍມີເງິນ ຂ້ອຍມີວັດຖຸສິ່ງຂອງແບ່ງປັນເຈົ້າ ບໍ່ແມ່ນ. ຜູກມິດດ້ວຍໃຈ ກໍຄືໃຫ້ໃຈ ໃຫ້ຄວາມເຊື່ອໝັ້ນ ໃຫ້ການປຶກສາ ໃຫ້ຄຳປຶກສາ. ມັນເລື່ອງຄວາມຮັກລະຫວ່າງໃກ້ໄກ ເພື່ອນມິດ ກ່ອນທີ່ຈະໄປເຖິງ ກ່ອນທີ່ຈະໄປຮອດ ກ່ອນທີ່ຈະໄດ້ຮູ້ ໄດ້ຄຸ້ນ ໄດ້ເຄີຍ ໄດ້ເຫັນກັບຜູ້ຮັກດ້ວຍໃຈ, ກ່ອນທີ່ຈະມີຄົນຖາມຂ່າວ ເລົ່າເລື່ອງ ຍ້ອງຊົມ, ນີ້ແຫຼະຈັ່ງວ່າຜູກມິດດ້ວຍໃຈ. ຜູກມິດດ້ວຍໃຈ. ສະນັ້ນຕ້ອງເຂົ້າໃຈໃຫ້ທ່ຽງແທ້ ໃຫ້ທ່ຽງຕົງ ໃຫ້ຄົງໝັ້ນ ກໍຄືຜູກມິດດ້ວຍໃຈນີ້ ຈະບໍ່ແມ່ນເລື່ອງໃຫ້ວັດຖຸເງິນຄຳ ໃຫ້ສິ່ງທີ່ມີ ກໍຄືໃຫ້ທີ່ໃຈ ກໍຄືການປຶກສາ ຄືການປຶກສາ ຄືການອ່ອນນ້ອມ ການເວົ້າຈາທັກທາຍສະບາຍດີ ອ່ອນນ້ອມ ມີວາທະສິນໃນການເວົ້າ ການເຄົາລົບຢຳເກງ ນີ້ລະເອີ້ນວ່າໃຫ້ດ້ວຍໃຈ. ສະນັ້ນຈຶ່ງຄິດວ່າ ຄັນຖ້າທ່ານທີ່ໄດ້ຮັບຟັງ ຫຼືວ່າທ່ານໄດ້ປະຕິບັດມາກ່ອນ ກໍຈະເຂົ້າໃຈໄດ້ງ່າຍ. ສິ່ງທີ່ໃກ້ໂຕຂອງເຮົາເອງ ກໍທຳລາຍໂຕເຮົາເອງ. ສິ່ງທີ່ໃກ້ໂຕເຮົາເອງ ຄືສ້າງເຮົາເອງ. ມີຄວາມຮູ້ສະຫຼາດຫຼັກແຫຼມ ມີເງິນຄຳ ເຂົ້າຂອງວັດຖຸປັດໄຈ ກໍລ້ວນແລ້ວແຕ່ໃຊ້ໃຈກັນທັງນັ້ນ. ເມື່ອມີໃຈກໍຕ້ອງຮັກຫວງແຫນສິ່ງທີ່ຊອກຫາມາໄດ້. ແຕ່ກ່ອນທີ່ຈະຊອກຫາມາໄດ້ ກໍຄືໃຈຫັ້ນລະ ເລີ່ມຕົ້ນຈາກໃຈກັນໝົດ. ມີຄວາມດຸໝັ່ນຂະຫຍັນພຽນ ມີຄວາມອົດທົນ ມີຄວາມເຂົ້າໃຈ ຈິດໃຈທີ່ປະເສີດ. ທ່ານກຳລັງລຳບາກ ທ່ານກຳລັງດີ້ນລົນ ທ່ານກຳລັງຢູ່ບ່ອນທີ່ສະໜຸກສຸກສະບາຍ ບ້ານພັກໂຮງແຮມຫຼັງຫຼູ ທ່ານທີ່ກຳລັງຖືກຈອງຈຳຢູ່ກັບບັນຫາ ຂໍໃຫ້ທ່ານຕັ້ງສະຕິ ເອົາໃຈເປັນຕົວຕັ້ງ ສຶກສາໃນຄວາມເປັນຈິງ ສິ່ງທີ່ກະທຳມາ ຈະກະທຳດ້ວຍຕັ້ງໃຈ ຫຼືບໍ່ໄດ້ຕັ້ງໃຈ ກໍໃຫ້ຄິດສະເໝີວ່າເວລານັ້ນທ່ານບໍ່ໄດ້ປຶກສາໃຈ. ທ່ານບໍ່ໄດ້ຖາມໃຈໂຕເອງ ຖືກບໍ່ຜິດບໍ່ ເອີ້ນວ່າອາລົມ ອາລົມພາໄປ.